ກົມເສນາຮັກ ກົມໃຫຍ່ພະລາທິການກອງທັບ ໄດ້ຈັດພິທີເຊັນສັນຍາຊື້ຂາຍຢາເຄມີ ແລະ ເຄື່ອງໃຊ້ການແພດ ຫ່ວງປະກັນສຸຂະພາບ ແລະ ບໍລິການເສຍຄ່າໃຫ້ບັນດາໂຮງໝໍຂອງກອງທັບ ໃນວັນທີ 23 ເດືອນມັງກອນ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ບົວສິງ ອິນທະວົງ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ພະລາທິການກອງທັບ, ມີສະຫາຍ ພົນຈັດຕະວາ ຄຳແພງ ພູມະແກ້ວ ຫົວໜ້າກົມເສນາຮັກ ກົມໃຫຍ່ພະລາທິການກອງທັບ, ບັນດາໂຮງໝໍ, ສະຖາບັນທີ່ຂຶ້ນກັບກົມເສນາຮັກ, ບໍລິສັດທີ່ກ່ຽວຂ້ອງ, ອະນຸກຳມະການ ແລະ ພະນັກງານວິຊາການເຂົ້າຮ່ວມ. ອີງຕາມກົດໝາຍວ່າດ້ວຍການຈັດຊື້ຈັດຈ້າງດ້ວຍທຶນຂອງລັດ ແລະ ຂໍ້ຕົກລົງກົມໃຫຍ່ພະລາທິການກອງທັບ ວ່າດ້ວຍການອະນຸມັດເຊັນສັນຍາຊື້ຂາຍຢາເຄມີ ແລະ ເຄື່ອງໃຊ້ການແພດ ຫ່ວງປະກັນສຸຂະພາບ, ບໍລິການເສຍຄ່າໃຫ້ບັນດາໂຮງໝໍຂອງກອງທັບ ໃນຂອບເຂດທົ່ວປະເທດປະຈຳປີ 2026 ອີງໃສ່ໜັງສືສະເໜີລາຄາຂອງບໍລິສັດ, ເຊິ່ງທັງສອງຝ່າຍເຫັນດີເປັນເອກະພາບ ເຮັດສັນຍາຊື້ຂາຍສິນຄ້າຮ່ວມກັນ ໂດຍມີຂໍ້ກຳນົດ ແລະ ເງື່ອນໄຂລະອຽດວ່າດ້ວຍສິນຄ້າ, ຈຳນວນລາຍການ, ລາຄາ, ມູນຄ່າ, ການຫຸ້ມຫໍ່ສິນຄ້າ, ການຈັດສົ່ງ, ຈຸດມອບຮັບ, ກຳນົດເວລາ, ການກວດກາ, ຊຳລະສະສາງ, ອາຍຸຂອງສັນຍາ ແລະ ການຮັບປະກັນຄຸນນະພາບໃຫ້ຖືກຕ້ອງຕາມມາດຕະຖານສາກົນ, ຖືກຕ້ອງຕາມມາດຕະຖານທີ່ລະບຸໄວ້ໃນສັນຍາ, ຜ່ານການຂຶ້ນທະບຽນຢູ່ກະຊວງສາທາລະນະສຸກ ແລະ ມີແຫຼ່ງຜະລິດທີ່ຖືກຕ້ອງຕາມລະບຽບກົດໝາຍ. ຈາກນັ້ນທັງສອງຝ່າຍກໍໄດ້ເຊັນສັນຍາຊື້ຂາຍຢາເຄມີ ແລະ ເຄື່ອງໃຊ້ການແພດກອງທັບຢ່າງເປັນທາງການ.